ສະບາຍດີທ່ານຜູ້ຊົມທຸກໆທ່ານ, ມາພົບກັບຂ້າພະເຈົ້າອີກຄັ້ງເນາະ ອາກົງ ໃນຊ່ອງອາກົງ Channel ນີ້. ມື້ນີ້ເຮົາຈະມາເບິ່ງນຳກັນເນາະ ວິທີການຖອນເງິນຈາກເວັບໄຊ MyDigAd ນີ້ເນາະ ຫຼັງຈາກເຮັດມາໄດ້ໄລຍະໜຶ່ງເນາະ. ເພາະວ່າເຮົາກໍໄປເລີ່ມກັນເລີຍເນາະ. ເນາະ ສ່ວນວິທີການຖອນ ເຮົາກໍມີແຕ່ເຂົ້າມານີ້ເນາະ ເມນູນີ້ເນາະ ຊື່ວ່າເມນູນີ້ເນາະ Withdraw ນີ້ເນາະ. ຫຼັງຈາກທີ່ເຮົາມີອັນຈຳນວນເງິນຮອດຍອດຖອນຂັ້ນຕ່ຳແລ້ວຫັ້ນນະເນາະ ຂັ້ນຕ່ຳມັນກໍຄືຢູ່ທີ່ 5 ໂດລາເນາະ. ແຕ່ນີ້ຂ້າພະເຈົ້າມີຢູ່ 21 ໂດລາເນາະ ແຕ່ວ່າຈະຖອນໃຫ້ເບິ່ງເນາະ ມີຢູ່ນີ້ເນາະ 21 ໂດລາ. ເມນູຖອນມັນກໍຕົວນີ້ເນາະ Withdraw ນີ້ເນາະ ກໍກົດເຂົ້າໄປເນາະ. ຂ້າພະເຈົ້າຍັງບໍ່ໄດ້ເຮັດອັນນ່າ ຄ້າຍໆກັບວ່າເຊັດ ຫຼືວ່າຕັ້ງຄ່າອັນນ່າ ວິທີການຖອນເທື່ອເນາະ ກໍຄືຕ້ອງກົດເຂົ້າໄປຕົວນີ້ເນາະ ກົດເຂົ້າໄປບ່ອນຖອນນີ້ເນາະ ບ່ອນອັນສີຂຽວໆນີ້ເນາະ ຕົວນີ້ນີ້ເນາະ. ອັນນີ້ສະເພາະຄັ້ງແລກວ່າເຮົາຈະເລືອກຖອນແບບໃດຫັ້ນນະເນາະ. ນີ້ເຮົາຈະເລືອກຖອນເປັນບິດຄອຍຫັ້ນນະເນາະ ມັນກໍມີຫຼາຍໆແບບເນາະ ໃຫ້ເບິ່ງເນາະ. ນີ້ບິດຄອຍນີ້ເນາະ ເຮົາຊິເລືອກຕົວນີ້. ອັນນີ້ຜູ້ໃດມີ Perfect Money ມີ Payeer ມີຫຍັງກະຖອນໄດ້ເນາະ ແຕ່ວ່າມັນສະດວກສຳລັບເຮົາ ກໍຄືເຮົາມີກະເປົາບິດຄອຍເນາະ. ຂ້າພະເຈົ້າກໍໃຊ້ກະເປົາບິດຄອຍເປັນ Coinomi ຫັ້ນເນາະ. ເຮົາກໍມາວາງອັນນະ ກະເປົາບິດຄອຍເຮົາໃສ່ບ່ອນນີ້ ກັບໄປກັອບອີກບາດໜຶ່ງເນາະ ກະເປົາ Coinomi ເຮົາໃສ່ນີ້ Copy ເນາະ ແລ້ວກໍນີ້ເນາະ ວາງໃສ່ເນາະ ປັບ ວາງໃສ່ຮຽບຮ້ອຍແລ້ວກໍເຊບ. ກະເປົາບິດຄອຍເຮົາເຂົ້າຮຽບຮ້ອຍເນາະ ກໍຄືມັນຈະເປັນແບບນີ້ເນາະ ນີ້ໝາຍຕິກຖືກຫັ້ນລະເນາະ ຕິກຖືກສີຂຽວນີ້ເນາະ ຕິກຖືກສີຂຽວມັນຮຽບຮ້ອຍແລ້ວເນາະ. ເຮົາກໍກັບໄປຫາໜ້າຖອນອີກບາດໜຶ່ງເນາະ ສັງເກດ ມັນກໍຈະເຂົ້າມາແບບນີ້ເນາະ ກໍເລືອກບາດນີ້ ເລືອກຖອນເປັນບິດຄອຍບາດນີ້ ເລືອກຕົວນີ້ນີ້ເນາະ ເລືອກຖອນເປັນບິດຄອຍ ໃສ່ຈຳນວນທີ່ຖອນເນາະ. ທີ່ນີ້ຂ້າພະເຈົ້າມີຢູ່ 21 ເນາະ ຖອນໝົດເລີຍເນາະ 21 ຈຸດປາຍ ແຕ່ວ່າຈະຖອນແຕ່ 21 ຖ້ວນໆເນາະ. ແຕ່ວ່າມັນໃຫ້ໃສ່ອັນ verification code ເນາະ ອັນນີ້ຕ້ອງຈື່ດີໆເນາະ ລະຫັດໂຄດຂອງເຮົາເນາະ ເພື່ອຈະຖອນຫັ້ນເນາະ. ສ່ວນລະຫັດອັນນ່າ transaction code ນີ້ເນາະ ຖ້າຜູ້ໃດຈື່ບໍ່ໄດ້ແມ່ນໃຫ້ກົດເອົາຢູ່ນີ້ເນາະ ກົດເທົ່ານີ້ເນາະ ແລ້ວມັນຈະສົ່ງອີເມວໄປອີກບາດໜຶ່ງເນາະ ເຊິ່ງຂອງຂ້າພະເຈົ້າຈະກັບໄປເບິ່ງຢູ່ອີເມວເນາະ ອັນນີ້ກໍບໍ່ຈື່ຄືກັນເນາະ. ນີ້ເນາະ ມັນຢູ່ນີ້ copy ເອົາ ຄັດລອກເນາະ ຄັດລອກແລ້ວກັບເຂົ້າມານີ້ ແລ້ວກໍມາວາງໃສ່ນີ້ ແລ້ວກໍກົດ withdraw ນີ້ເນາະ. ເນາະ ພໍອັນນັ້ນແລ້ວມັນກໍຈະມີລາຍການເກີດຂຶ້ນຢູ່ນີ້ເນາະ ລາຍການຕົວນີ້ເນາະ ສະຖານະຍັງເປັນ pending ຢູ່ເນາະ ເປັນ pending ເນາະ. ກໍຈະຕັດກັບມາອີກບາດໜຶ່ງເນາະ ເມື່ອມັນສຳເລັດແລ້ວເນາະ ວ່າມັນຈະໃຊ້ເວລາດົນປານໃດນະ ເນາະ. ບັດນີ້ກໍຕັດກັບມາເນາະ ບໍ່ຮອດ 24 ຊົ່ວໂມງເນາະ ຖອນມື້ວານນີ້ 9 ໂມງເຊົ້າເນາະ ປະມານທ່ຽງຄືນມັນກໍໂອນໃຫ້ເນາະ. ສັງເກດວ່າຢູ່ນີ້ປະມານ 8 ໂມງທີ່ແລ້ວເນາະ ອັນນີ້ພໍດີຕື່ນເຊົ້າມາວັນອາທິດ ມື້ນີ້ເຂົາເຈົ້າມາເບິ່ງ ຂ້າພະເຈົ້າມາເບິ່ງເນາະ ເຂົ້າ 8 ຊົ່ວໂມງທີ່ແລ້ວເນາະ ຈຳນວນເທົ່ານີ້ເນາະ ບິດຄອຍທີ່ມັນໂອນໃຫ້ເນາະ ກໍຖືກຢູ່ 20 ປາຍກວ່າໂດລານີ້ເນາະ. ກໍຖືວ່າໄວສົມຄວນເນາະ ພາຍໃນ 24 ຊົ່ວໂມງນີ້ກໍຖືວ່າຍອມຮັບໄດ້ ຖືວ່າໄວຢູ່ແລ້ວ ບໍ່ແມ່ນຍອມຮັບໄດ້ດອກເນາະ. ປົກກະຕິແມ່ນ 48 ຊົ່ວໂມງ ຫຼືວ່າ 5 ເຖິງ 7 ມື້ພຸ້ນເນາະ ເວັບອື່ນເນາະ ເວັບນີ້ຖືວ່າໄວຫຼາຍເນາະ. ແລ້ວກໍຂໍຂອບໃຈເນາະ ສຳລັບຜູ້ທີ່ກົດໄລ ກົດແຊ ແລ້ວກໍກົດ Subscribe ເນາະ ສຳຄັນກໍຄື ແລ້ວກໍກົດແຈ້ງເຕືອນໄວ້ເນາະ ເມື່ອມີວິດີໂອໃໝ່ໆ ຂ້າພະເຈົ້າກໍອັບໂຫຼດຂຶ້ນຫັ້ນນະ ກໍຈະໄດ້ຮູ້ກ່ອນໝູ່ເນາະ. ຂໍຂອບໃຈ.